ອັນນີ້ໃບຫຍັງອັນນີ້? ໃບຫຍັງ? ຂອບໃຈນຳອາວເດີ ຮູ້ແຕ່ຢາກໄດ້ໃດ ເຮັດໃຫ້ໄດ້ຜູ້ໃຫຍ່ໃຫ້ນົບແລ້ວວະ? ນົບເພິ່ນ. ຄັບ ມາເຫັນແຕ່ປ້າກັບສາຍໄຟ ພີ່ນ້ອງເອີຍ ຊິໄປທາງໃດເຮືອນລາວເນາະ? ຖາມຊາວບ້ານພີ່ນ້ອງເອີຍ ຖາມຊາວບ້ານກໍມາຕາມທາງເພິ່ນບອກເນາະ. ບ່າວຄຳກໍມາທາງພຸ້ນພີ່ນ້ອງເອີຍ ມາກໍເລາະທາງນ້ອຍນີ້ ຫາກຊິໄປມັນສຸດເບິ່ງ ເຂົາເວົ້າວ່າເຂົ້າຊອຍນີ້ພີ່ນ້ອງເອີຍ. ຮະ ທັກທາຍສະບາຍດີເນາະ ທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງເອີຍ. ມາເລາະຫາເຮືອນລຸງ ຫຼືວ່າເຮືອນພໍ່ເຖົ້າທີ່ວ່າເຈົ້າຂອງລົດ ຊິໄປສ້ອມນຳບ່າວຄຳເນາະ ເພາະວ່າເນື່ອງຈາກວ່າກໍມີຫຼາຍໆຄົນເນາະ ທີ່ບ່າວຄຳສອບຖາມເລື່ອງຊີວິດການເປັນຢູ່ຂອງພໍ່ເຖົ້າເນາະ ກໍຖືວ່າລຳບາກຫຼາຍ ເພາະວ່າຈຸດທີ່ສົນໃຈທີ່ບ່າວຄຳຢາກມາເບິ່ງຕົວຈິງນັ້ນກໍຄື ມື້ນັ້ນລາວໄປຢືມລົດ ຢືມໂທລະສັບ ຢືມໂທລະສັບຂອງນ້າສາວ ນ້ອງເມຍຂອງບ່າວຄຳເນາະ ເພິ່ນໂທມາ ໂທມາ ແຕ່ວ່າບ່າວຄຳບໍ່ຢູ່ມື້ນະ ອອກໄປນອກເນາະ ອອກໄປຊົນນະບົດ ເພິ່ນກໍເລີຍຖາມວ່າ ພາກຄວາມວ່າຖາມວ່າ ຄ່າສ້ອມລົດ 200,000 ກີບ ຊິພໍບໍ່ ລາວວ່າເນາະ ພໍບໍ່ 200,000? ຖ້າຖາມວ່າໃນປັດຈຸບັນເນາະ ເຣດເງິນປັດຈຸບັນນີ້ຖືວ່າ 200,000 ກີບຊື້ຫຍັງບໍ່ໄດ້ພີ່ນ້ອງເອີຍ. ຖ້າຊື້ໄດ້ກໍຊິຊື້ໄດ້ແຕ່ພວກແຫວນເນາະ ພວກແຫວນ ພວກຊ່ວງຕິດເທົ່ານັ້ນເນາະ. ຖ້າເປັນໂສ້ລາວລອກລາວລີນກໍແມ່ນວ່າລວມແລ້ວກໍຊິບໍ່ໄດ້ 200,000 ພີ່ນ້ອງເອີຍ. ນັ້ນກໍຄືຈຸດສົນໃຈທີ່ວ່າບ່າວຄຳຢາກມາເບິ່ງຕົວຈິງພີ່ນ້ອງ. ຮະ ຕິດຕາມໄປເບິ່ງເນາະ ວ່າຊິເປັນແນວໃດ ໄປເບິ່ງນຳກັນພີ່ນ້ອງເອີຍ. ເດີ ຮ້ອນພີ່ນ້ອງເອີຍ ອາກາດບໍ່ແດດ ແຕ່ວ່າມັນອ້າວແທ້ໆ. ໄປ ໄປເບິ່ງບາດ. ຢູ່ເທິງແທ້ ມີແຕ່ປ່າ ມີແຕ່ປ່າກັບປ່າ. ປ່າ ມີແຕ່ປ່າ ລ້ອມຮອບຢູ່ປ່າ ຢ້ານງູຢ້ານງຽວນະປ່າ. ໜ້າຈະເປັນຫຼັງນີ້ເນາະ. ໂອ້ ເພິ່ນຢູ່ນັ້ນພີ່ນ້ອງເອີຍ ເພິ່ນຢູ່ເຮືອນເດ້. ໂອ້ ສະບາຍດີ ສະບາຍດີ. ໂອ້ ເຮືອນແທ້ບໍ່ຢູ່ເລິກກະດຽກກະດໍແທ້ນີ້. ໂອ້ຍ ຢູ່ແຕ່ປ່າແຕ່ດົງ. ປາດ ມີແຕ່ປ່າແຕ່ດົງ. ໂອ້ ສະບາຍດີນາງ ສະບາຍດີ. ເຈົ້າ ເຈົ້າ ເຈົ້າ. ເອົາ ກິນນ້ຳເຢັນເອົາ. ໂດຍ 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 ເອົາ ຂອບໃຈ ຂອບໃຈ. ໂອ້ ເຮືອນເຈົ້າຢູ່ນີ້ເນາະ. ເຈົ້າ ເຈົ້າ. ຂອບໃຈ ຂອບໃຈ. ອໍ ແຕ່ເຮືອນຊານພີ່ນ້ອງເອີຍ. ໄປ ໄປ ພາໄປເລາະ ພຸ້ນ. ເອົາ ເບິ່ງຫຼັງຄອກຫຼັງຄາເພພັງໝົດລະ. ພາໄປນະ. ຍັງມີວຽກຊິລົມຊິຖາມເຈົ້າຢູ່ນີ້. ຢາກໃຫ້ເຮັດໃຫ້ຊ່ວຍນີ້ແຫຼະອາຈານ. ເບິ່ງຫຼັງຄາກະ ອໍ ຢູ່ກັບລູກເປ້ຍໄປຖ່າຍເອົານີ້. ເປ້ຍຄົນນ້ອຍ ໄປບໍ່ໄດ້ ມາບໍ່ເປັນ. ເພິ່ນກໍເວົ້າໄດ້ບໍ່? ເວົ້າໄດ້ ຮ້ອງເພງໄດ້. ໂອ້ ໂດຍ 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 ໂດຍ. ນັ້ນເດ້ ຄົນມາ ຢ່າວ່າໃຫ້ເພິ່ນ ສະບາຍດີນາງ. ຢູ່ດີ ສະບາຍດີເພິ່ນລູກ ສະບາຍດີ. ຍໍມືດູ ແນວໃດ? ໂອ້ຍ ບໍ່ແມ່ ນົບເບິ່ງດູ ນົບເພິ່ນດູ ສະບາຍດີ. ໂອ້ຍ ນົບບໍ່ໄດ້ ເບື້ອງນັ້ນທຳງານບໍ່ໄດ້ ໄດ້ແຕ່ເບື້ອງດຽວ. ໂອ້ ເພິ່ນພິການເນາະ. ແມ່ນແລ້ວ ໄດ້ແຕ່ເບື້ອງດຽວ ເບື້ອງຂວາ. ໂດຍ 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 ໂດຍ. ຢູ່ກັບລູກສາວສອງຄົນ. ແມ່ນແລ້ວ ໄດ້ປີປາຍ ແຕ່ນີ້ປີທີສອງ. ຢູ່ສອງຄົນພີ່ນ້ອງເອີຍ ແລ້ວກໍເຮືອນຊານ. ເບິ່ງເຮືອນເບິ່ງຊານຫັ້ນນີ້ ໂອ້ ຝານີ້ກໍບໍ່ມີລະພີ່ນ້ອງເອີຍ. ສວຍແນ່. ໂອ້ ຕະ ດຽວບໍ່ມີໃຫ້ເຈົ້າໜ່ວຍໜຶ່ງໃນເມືອນີ້. ລຳບາກ ລຳບາກ ລຳບາກຫຼາຍພີ່ນ້ອງ. ໂອ້ ສວຍແນ່ ພັກລັດໃຫ້ພໍ່ແມ່ເອົານ້ອງບ້ານເມືອງ. ມາຮອດແລ້ວພີ່ນ້ອງເອີຍ ເຮືອນຊານເພິ່ນ ມາຮອດເຮືອນຊານລະ. ຂໍອະນຸຍາດຕິດໄມເດີ້. ເຈົ້າ. ເຮົາຂໍອະນຸຍາດຖາມເຈົ້າ ເຈົ້າຊື່ພຽງ? ຄຳສະໄໝ ແຕ່ພໍ່ແຕ່ແມ່ວ່າ ຄຳສະໄໝເນາະ. ແມ່ນແຫຼະ. ໂອ້ ອາຍຸຈັກປີແລ້ວລູກ? ອາຍຸມັນກໍ ຫ້ວຍ 59 ເລີຍ 58 59 ເລີຍເດ້. ໂອ້ ຢຽບ 60 ເກືອບ 60 ເນາະ. ເກືອບແລ້ວ ຍັງໄດ້ປີສອງປີ. ເຮົາຂໍອະນຸຍາດເອີ້ນລຸງເນາະ ເພາະວ່າ ເຈົ້າ ເຈົ້າ ລາວກໍຍັງບໍ່ທັນເຖົ້າປານໃດ. ເປັນໃດຈຶ່ງວ່າມາຢູ່ພີ້ນີ້? ບັດນີ້ອັນນັ້ນເດ້ ຕາມທີ່ເຮົາສືບຖາມວ່າ ປ້າລາວເສຍແລ້ວບໍ່ ແນວໃດ? ເມຍຂອງຂ້ອຍນີ້ບໍ່? ແມ່ນແຫຼະ. ເພິ່ນເສຍໄດ້ປີທີສອງແລ້ວ ຝົນທີສອງແລ້ວນີ້. ໂອ້ ອັນນັ້ນນະ ຝົນທີສອງແລ້ວນີ້. ຖືວ່າປີທີສອງ. ຫຼັງຈາກເພິ່ນເສຍແລ້ວກໍລຸງຢູ່ຜູ້ດຽວນີ້? ຢູ່ກັບອີນີ້ແຫຼະ. ອັນນັ້ນນະ ຢູ່ກັບລູກສາວນີ້. ເຈົ້າ. ເສຍກໍໄປເສຍຢູ່ເຮືອນຜົວເຂົາ ຢູ່ເຮືອນລູກເຂົາ ເມຍກໍໄດ້ວ່າ. ໂອ້ ໄປແຕ່ພີ້ຄືນໜຶ່ງ ໄປຮອດພຸ້ນກໍພໍດີຕາຍເລີຍ ໂດຍ ວ່າແນວນັ້ນຊະ. ໂດຍ. ເມືອແຕ່ເຮືອນພີ້ ລູກມາເອົາເດ້ ມາເອົາຢູ່ເຮືອນ. ມາເອົາ. ອັນຊິເວົ້າແລ້ວລະແມ່ນວ່າ ເພິ່ນອັນນັ້ນບໍ່ ເພິ່ນແມ່ຮ້າງບໍ່ ຫຼືວ່າແນວໃດ? ບໍ່ແມ່ນແມ່ຮ້າງເນາະ ຍັງຢູ່ນຳຜົວ ແຕ່ບໍ່ຖືກກັນລະ ປວງໄປ ໜີຈາກຜົວ ໄປຫາເງິນຫາຄຳ ແບບວ່າ ປະກັນເນາະ ປະກັນ. ໄປທາງໃຜທາງລາວ ແລ້ວມາຢູ່ນຳຂ້ອຍ. ໃຫ້ເມືອຢູ່ພຸ້ນກໍບໍ່ເມືອ ມີແຕ່ທ່ຽວໄປທ່ຽວມາ ເມືອບໍ່ໄດ້ ເມຍຫັ້ນນະ. ໂດຍ ໂດຍ. ມີແຕ່ຂ້ອຍລະເຮັດ ພາເພິ່ນໄປຫາເງິນຫາຄຳ ຫາເງິນຫາຄຳກໍມື້ 4-5 ແສນກໍມີເຮີ້ຍ. ຫາກແຕ່ບໍ່ມີເງິນ ແຕ່ກ່ອນເນາະ. ຜ່ານມາຢູ່ກັບເພິ່ນວ່າແນວນັ້ນ. ແຕ່ຊ່ວງຢູ່ກັບເພິ່ນ ແຕ່ຄາວລູກຍັງຮຽນວ່າແນວນັ້ນ ລູກກໍໄດ້. ບັດນີ້ຫຼັງຈາກອັນເພິ່ນເສຍແລ້ວ ລຸງກໍຢູ່ຜູ້ດຽວບາດນີ້? ຢູ່ຄົນດຽວ ຢູ່ສອງຄົນກັບນາງເປ້ຍນີ້. ໂອ້ ຢູ່ກັບລູກສາວນີ້. ລູກສາວກັບລູກສາວ ໂຕນີ້ແຫຼະກຳລັງໃຈ ພາເຮັດພາໄປກໍໄດ້. ພິການ ຢູ່ໄປນີ້ແຫຼະ ຕາມກັບຕາມເວນນີ້ແຫຼະ. ຄຳເວນເຮົາກຳເຮົາເດ້ຊະ ມັນຫຼີກບໍ່ໄດ້ເນາະ. ແມ່ນແລ້ວ ບໍ່ຖືກໃຜ ໃຜບໍ່ຮູ້ ບຸນວາສະໜາພີ່ນ້ອງເອີຍ. ຄູ່ມື້ນີ້ຍັງມຽດຂີ້ມຽດຍ່ຽວຢູ່ ອາ ວ່າແນວນັ້ນຊະ. ໂອ້ ຖືວ່າໄປມາບໍ່ໄດ້ ບໍ່ໄດ້ ຍ່າງບໍ່ໄດ້. ເຂົ້າກໍຍັງເຮົາເອົາໃຫ້ກິນວ່າແນວນັ້ນ. ຈັກສ່ຳໃດ. ໂດຍ ໂດຍ ໂດຍ. ບັດນີ້ລະ ລົດນີ້ລະເຮົາກວດແລ້ວ. ເຈົ້າ ເຈົ້າ. ເຮົາກວດແລ້ວ ໂອ້ຍ ລະມັນ ສາທຸລະ ຊ່ວຍແດ່. ຈັກມັນລະລັອກລົດເຈົ້າຫັ້ນ. ຊ່ວຍ ຈັກມັນລັອກ ລະບັດນີ້ເຮົາຄິດໄລ່ເບິ່ງ ຊື້ເຄື່ອງອາໄຫຼ່ຕົກຢູ່ປະມານ 850,000. 850,000 ມັນກໍຖືກຢູ່ພັນກວ່າບາດເນາະ. ຖືກຢູ່ 850,000 ຊິປະມານນີ້ ຄ່າສ້ອມຄ່າແປງ ຄ່າຊື້ເຄື່ອງອາໄຫຼ່. ເຈົ້າ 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 ເຈົ້າ. ແຕ່ວ່າຕອນນີ້ເຮົາຍັງຂາດເງິນຊື້ເຄື່ອງອາໄຫຼ່ຫັ້ນ. ແຕ່ວ່າ ຂ້ອຍມີຢູ່ 200,000 ຂ້ອຍຊິໃຫ້ເຈົ້ານີ້ 200,000. ບັດນີ້ລະຄ່າແຮງງານນັ້ນລະ ອັນນັ້ນ ຄ່າແຮງງານນະ ເຮົາບໍ່ໄດ້ໄລ່ເອົາ. ສາທຸລະ ຄັນແມ່ນອ້າຍນ້ອງຊ່ວຍ ພໍ່ແມ່ອ້າຍນ້ອງຊ່ວຍ. ບັດນີ້ເງິນນັ້ນ ທີ່ວ່າເຈົ້າຊິໃຫ້ເຮົາ 200,000 ລະບໍ່ໃຫ້ເຮົາກໍໄດ້ ເຮົາບໍ່ເອົາ. ໂດຍ ສາທຸ. ໃຫ້ເຈົ້າເກັບໄວ້ຊື້ເຂົ້າຊື້ນ້ຳປັນລູກ ກໍປີນີ້ແຫຼະ. ນັ້ນແຫຼະ ເຂົາມາເນາະ ຈູ້ຂີ້ເຫຼົ້າເນາະ ມາຫຼິ້ນເຮືອນຂ້ອຍ ພາດຽວແຫ່ມາ. ໂດຍ ແຕ່ລະມື້ ແຕ່ລະມື້ ມາຫຼິ້ນຂ້ອຍ ຂ້ອຍເຮັດວຽກເຮັດງານຢູ່ພຸ້ນເນາະ. ແຕ່ລະມື້ ໝູ່ພັນຮ້ອງ ຊຽວເອົາຢູ່ ຂຶ້ນມາ ຂຶ້ນມາ ມາກິນເຫຼົ້າ ເງິນດາວ 10 ດາວ 20 ພັນ ຊື້ເຫຼົ້າມາກິນ. ເພິ່ນຢາກຫຼິ້ນນົມລູກຂ້ອຍ ມາດູດນົມລູກຂ້ອຍ. ໂອ້ ຂ້ອຍເຫັນ ຄັນວ່າພວກບໍ່ດີແລ້ວຢ່າໄປວຸ່ນວາຍນຳເຂົາ. ບັດນີ້ອັນນີ້ເດ້ ຫາຢູ່ຫາກິນ ຫາເງິນຫາຄຳນີ້ເຮັດແນວໃດ? ມີໃຜບອກນີ້ເຮັດນັ້ນເຮັດນີ້ໄປ ຂ້ອຍຫາກິນນຳເຄື່ອງນຳສວນຂ້ອຍນີ້ແຫຼະ. ແບບວ່າຮັບຈ້າງທົ່ວໄປ? ຮັບຈ້າງທົ່ວໄປ. ເຂົາບອກໄປຖາງຫັ້ນຖາງນີ້ ຂຸດຮ່ອງນອກຮ່ອງນ້ຳໄປ ຂ້ອຍໄປ ແບບໄປບໍ່ດົນຫັ້ນນະ. ຖືວ່າຊິເວົ້າແລ້ວກໍແມ່ນວ່າ ຂ້ອຍຟ້າວນຳລູກນີ້ເດ້. ຄັນວ່າເຮົາຊິໄປເປັນວັນເລີຍກໍ ບໍ່ໄດ້ແລ້ວ ລູກນີ້ຜູ້ຊາຍໃຄໄດ້ນະ. ອັນນີ້ຜູ້ຍິງ ເຮືອນຢູ່ປ່າຢູ່ດົງໄດ້ເອົາ. ໂດຍ ໂດຍ. ມັນຍາກຕົວນີ້ແຫຼະ ແລ້ວຂ້ອຍ ຊິວ່າເຮັດວຽກເປັນຊົ່ວໂມງປະຈຳແລ້ວບໍ່ໄດ້ເນາະ. ບໍ່ໄດ້ແຫຼະ. ດັບຊົ່ວໂມງ 2 ຊົ່ວໂມງ ແລ່ນໄປແລ່ນມາໄດ້. ວ່າແນວນັ້ນຊະ. ເພາະວ່າໜຶ່ງມາມັນກໍເຮືອນຢູ່ປ່າຢູ່ດົງ. ສຳຄັນຕົວນີ້ແຫຼະນີ້ ຢ້ານເຂົາເຮັດໃສ່ອີນີ້ ວ່າແນວນັ້ນຊະ. ແຄ່ຜູ້ຊາຍໃຄໄດ້. ໂດຍ. ເອົາ ຄຳເຫັນກັບຕາເລີຍເດ້. ຫັ້ນນະ ກໍຂ້ອຍຈຶ່ງເວົ້ານະ. ໂອ້ ລາຍຫຼັກ ອັນແບບວ່າລາຍໄດ້ຫຼັກລະແມ່ນບໍ່? ຢູ່ໃນສວນ ມີແຕ່ຂໍກິນນຳສວນນີ້ແຫຼະ ເພື່ອປູກຂອງຝັງໃນສວນ. ແບບວ່າຮັບຈ້າງທົ່ວໄປຫັ້ນເນາະ. ກັບຮັບຈ້າງທົ່ວໄປ ໄປບອກໄປເຮັດ ໂອ້ ຫັ້ນເຮັດນີ້. ໂດຍ ໂດຍ ໂດຍ. ບ່ອນລະລ້ານ 2 ລ້ານໄປນັ້ນແຫຼະ 5-6 ແສນ ເຮັດໄປ. ແບບວ່າຜູ້ເຂົາຈ້າງເລັກໆນ້ອຍໆ. ນັ້ນແຫຼະ ໄປ ຂ້ອຍຈຶ່ງໃຫ້ເຈົ້າຂຽວເຮັດນຳລົດໃຫ້ຂ້ອຍຫັ້ນນະ ໂຕນັ້ນພາໄປຫັ້ນນະ ເອົາ ຂ້ອຍຈຶ່ງ ຄັນວ່າບໍ່ມີລົດກໍແມ່ນຍາກເນາະ. ຍາກແຫຼະ ຕ້ອງ ຂ້ອຍກໍໄດ້ແບກໄປແຫຼະ ບໍ່ມີລົດກໍໄດ້ ຄືຄູ່ມື້ນີ້ແບກສະເປົາໄປແຫຼະ. ຖືວ່າລາຍຫຼັກ ລາຍໄດ້ຫຼັກບໍ່ມີ ພີ່ນ້ອງ ຮັບຈ້າງທົ່ວໄປ. ຂ້ອຍຂາຍຕອງ ຂາຍມັນ ຂາຍອ້ອຍໄປ ຍາມແລງ ຜູ້ໃຫ້ແສນ 2 ແສນ. ແມ່ນແລ້ວ. ຜູ້ສີ່ຫ້າສິບ. ແມ່ນແຫຼະ ແມ່ນແຫຼະ. ພໍໄດ້ລາຍໃຊ້ລາຍຈ່າຍ ເຂົ້ານ້ຳລະຊື້ກິນເນາະ. ຊື້ກິນຕະຫຼອດ. ບັດນີ້ຟືນໄຟເດ້ ບໍ່ມີ ບໍ່ມີ ໃຕ້ຂ້ອຍໄຟ ໃຕ້ໄຟຈານ. ແຕ່ມັນດອກຂາດແລ້ວ ອີນີ້ເຮັດຂາດແລ້ວ ຍັງບໍ່ມີ. ໄຟຫຍັງ ໄຟໂຊລາບໍ? ແມ່ນລະ. ໂອ້ ໂຊລາເຊວ ມັນບໍ່ມີດອກ ບັດນີ້ອີນີ້ເຮັດຂາດແລ້ວ ບໍ່ມີດອກແລ້ວ ບໍ່ໄດ້ໃຕ້ 2-3 ທິດແລ້ວ. ງົມມືດຢູ່ ງົມມືດຢູ່ແລ້ວບັດນີ້. ຊິພາພີ່ພານ້ອງເບິ່ງອີກເທື່ອໜຶ່ງເນາະ. ສາທຸແຫຼະ ພໍ່ແມ່ວ່າຊ່ວຍແດ່. ໄຟຟ້າກໍບໍ່ມີເດ້ພີ່ນ້ອງເອີຍ. ເບິ່ງເຮືອນພໍ່ລຸງເພິ່ນກໍມີແຕ່ປ່າເນາະ. ຕາມທີ່ທຸກຄົນໄດ້ຍິນພໍ່ລຸງເພິ່ນເລົ່າເນາະ ຖ້າວ່າເຮົາຊິອອກໄປວຽກດົນກໍໄປບໍ່ໄດ້ ເພາະວ່າເປັນຫ່ວງລູກສາວ. ແມ່ນແຫຼະ ເປັນຫ່ວງລູກສາວຜູ້ຊາຍເຂົາຢູ່. ເປັນຫ່ວງລູກສາວພິການ ພີ່ນ້ອງເອີຍ ຊີວິດ. ໂອ້ຍ ເຈົ້າບໍ່ຊ່ວຍຂ້ອຍ ໄຟໂຊລານັ້ນກໍ ເຈົ້າຊ່ວຍຂ້ອຍໄດ້ ປ້າໂທ ນ້ຳຕາຂ້ອຍອອກ. ໄຟໂຊລາກໍດອກຂາດບາດນີ້ ກໍເລີຍງົມມືດ ແລ້ວບໍ່ມີເລີຍເນາະ ດອກໄຟເນາະ. ບໍ່ມີລະ ມີດອກກໍໃຊ້ໄດ້ຢູ່. ໂອ້ ລຳບາກແທ້ໆ ພີ່ນ້ອງເອີຍ. ບັດຍາມຝົນມາເຮັດໃດ? ຢູ່ໄປນີ້ແຫຼະ. ມັນບໍ່ປຽກໝົດບໍ່ ຝົນຕົກ? ບໍ່ປຽກດອກ ຝົນຟ້າລະປຽກວ່ານັ້ນນະ. ເຮົາກໍເອົາຜ້າບັດເອົາຫຍັງຂັງແຫຼະ. ເອົາຜ້າບັດຂັງແຫຼະ ບ່ອນມັນປຽກເຮົາບໍ່ມາ ແຖວໃນບໍ່ປຽກ ເຮົາຂັງເດ້. ເວລາຝົນຕົກມາແລ້ວໄດ້ເອົາ ຂັງແລ້ວ ຜ້າຫົ່ມຜ້າເປກໝູຂັງແຫຼະ. ໂອ້ ຊີວິດພີ່ນ້ອງ ພິລຶກ ຝົນຫົວຝົນຫຍັງໝົດ. ບັດນີ້ດິນດອນຕອນຫຍ້ານີ້ເດ້. ໂຕນີ້ເຂົາແບ່ງໃຫ້ຂ້ອຍແລ້ວ ໂຕນີ້ ເຂດນີ້ໄປເລີຍບໍ່ແມ່ນລະ ຂອງເຂົາ ຂ້ອຍເຮັດສ້າງໝົດລະ ເຄື່ອງປູກຂອງຝັງ ຈັກແມັດເພິ່ນແບ່ງ? 30 ຄູນ 40 ນີ້. 30 ຄູນ 40. ເຂດນີ້ເວົ້າກັນ. ຫຼາຍປານໃດເພິ່ນຊື້? ແຕ່ເພິ່ນກໍ ຂ້ອຍກໍບໍ່ຮູ້ເດ້. ອ້າວ ສະຫຼຸບວ່າບໍ່ທັນຊື້ຂາດ? ບໍ່ທັນຊື້ຂາດແຫຼະ ວ່ານັ້ນ. ມີແຕ່ວ່າໝູ່ບອກກັນໃຫ້ຢູ່ຊື່ເນາະ. ໝູ່ໃຫ້ມາຢູ່ ແລ້ວແບ່ງ ໝູ່ແບ່ງໃຫ້. ເວົ້າກັນນັ້ນນະ. ໂດຍ ໂດຍ. ໂຕນີ້ຂ້ອຍໃຫ້ເຈົ້າຢູ່ ຄັນເຈົ້າມາຮັກສາເນື້ອທີ່ໃຫ້ຂ້ອຍ. ແຕ່ກີ້ມັນເປັນປ່າດົງໃຫຍ່ເດ້. ໂອ້ ເປັນປ່າ ດົງ. ຄັນຊິວ່າແລ້ວແມ່ນອັນ ລຸງລະມາເບິ່ງແຍງອັນ ບໍ່ມີຫຍັງນະ ບໍ່ມີຫຍັງ ມີແຕ່ປ່າດົງ. ອັນນີ້ເຄື່ອງປູກຂ້ອຍປູກເອງໝົດເດ້. ໂດຍ ໂດຍ ໂດຍ. ຂອງຂ້ອຍສີມືຂ້ອຍເອງ ຂ້ອຍຫາມາເອງ ປູກເອງ ຂ້ອຍຊື້ເອງ. ຊິວ່າລະໃຫ້ອັນລຸງມາຖາກ ມາຖາງໃຫ້ ຖາງ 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 ແລ້ວເພິ່ນແບ່ງປັນໃຫ້ຢູ່ ແຕ່ວ່າເຮົາຍັງບໍ່ທັນຈ່າຍເງິນຈ່າຍທອງເນາະ. ແຕ່ກີ້ຂ້ອຍເຮັດຖານເດ້ ຂ້ອຍກໍບໍ່ທັນຈ່າຍເງິນ. ໂດຍ ໂດຍ. ວ່າແນວນັ້ນຊະ. ດິນດອນຕອນຫຍ້າ ທາງພໍ່ລຸງເພິ່ນກໍບໍ່ທັນໄດ້ຊື້ຂາດໄດ໋ພີ່ນ້ອງເອີຍ. ມີແຕ່ຂ້ອຍເອົາໄມ້ໃຫ້ເຮັດຖານຜ່ານມາ ເວົ້າ ແຕ່ເວົ້າກັນນະ. ເພາະວ່າເພິ່ນແບ່ງໃຫ້ຢູ່ສາກ່ອນເນາະ. ແມ່ນແລ້ວ. ແບ່ງໃຫ້ຢູ່ ແຕ່ວ່າຍັງບໍ່ທັນຊື້ຂາດ ຍັງບໍ່ທັນມີໃບມອບກຳມະສິດໃຫ້. ເຂົາກໍບອກໄປເຮັດຢູ່. ຂ້ອຍມັນບໍ່ມີເງິນ ວ່າແນວນັ້ນຊະ. ໂດຍ ໂດຍ ໂດຍ. ເຂົາມາບອກຫຼາຍເທື່ອຢູ່. ໂອ້ ທາງເຈົ້າຂອງດິນເພິ່ນກໍບອກຢູ່ເນາະ. ບໍ່ແມ່ນເຈົ້າຂອງດິນ ຢູ່ນາຍບອກນາຍບ້ານຫັ້ນນະ ມາບອກຂ້ອຍໄປເຮັດ. ໂອ້ ໃຫ້ເຮັດອັນໃບອັນຢັ້ງຢືນໄວ້. ເຮັດຢັ້ງຢືນ ຢ້ານເຂົາເວົ້າໂລບເຈົ້າໃນນັ້ນອັນນີ້ ເຂົາແນະນຳຂ້ອຍ. ໂອ້ ບັດນີ້ຄ່າໃຊ້ຈ່າຍ ຄ່າໃຊ້ຈ່າຍຊິໝົດຫຼາຍປານໃດ? ເຮັດນັ້ນນະ ເຮັດເອກະສານ ເຮັດໃບໜັງສື. ໂອ້ ກໍຊິມົງລ້ານໜຶ່ງລ້ານປາຍນີ້ແຫຼະ ວ່ານັ້ນນະ. ໂອ້ ຕົກຢູ່ປະມານລ້ານປາຍເນາະ. ລ້ານປາຍນີ້ແຫຼະ. ໂດຍ ໂດຍ ໂດຍ. ກໍບໍ່ຫຼາຍພໍພິລຶກດອກ ວ່ານັ້ນນະ. ໂດຍ. ຊີວິດພີ່ນ້ອງເອີຍ ນີ້ແຫຼະເພິ່ນວ່າເລືອກເກີດບໍ່ໄດ້. ແມ່ນຄວາມເຈົ້າເວົ້າແລ້ວ. ຍັງບໍ່ກິນ. ພໍ່ເຮັດຫຍັງກິນໃຫ້ຊະ? ເບິ່ງເດີ ຊິເອົາແນວມີແນວໃຫ້ເດີ. ເພິ່ນຍ່າງໃຫ້ກ່ອນ. ຊິເອົາເງິນປ້ອນໃຫ້ນ້ອງເພິ່ນໄວ້ຊື້ຢູ່ຊື້ກິນພີ່ນ້ອງ. ເອົາອີກສອງໜ່ວຍ ເປັນຫຍັງມີນ້ຳເຜິ້ງ. ພໍລະ. ຢ້ານເຈົ້າຍາກ. ເພິ່ນໄດ້ເອົາໝາກມີມາ ໝາກມີເພິ່ນຝາກ ພີ່ນ້ອງເອີຍ. ຝາກ. ອັນນີ້ໃບຫຍັງອັນນີ້? ໃບຫຍັງ? ຂອບໃຈນຳອາວເດີ ຮູ້ແຕ່ຢາກໄດ້ໃດ໋. ເຮັດແນວໃດຜູ້ໃຫຍ່ໃຫ້ນົບແລ້ວວະ? ນົບເພິ່ນ ນົບເພິ່ນ ນົບເບື້ອງດຽວບາດນີ້. ເອົາ ຂອບໃຈ ຂອບໃຈເດີ ໃຫ້ເຈົ້າ ໃບຫຍັງ? ສ້າງລູກປຸກຂຶ້ນ ໃຫ້ຮັ່ງໃຫ້ມີ. ຮູ້ບໍ່ໃບຫຍັງ? ບໍ່ເປັນເວົ້າເລີຍນາ ແຄ່ເຮົາຖາມແນວນັ້ນແຫຼະ. ໃບ 50 50 ພັນໄວ້ຊື້ຂະໜົມເດີ. ເຮົາໄປຫັ້ນໄປນີ້ອອກມາ ມີຄົນມາຫັ້ນມານີ້ ເຮົາຖາມລະອຽດໃຄແລ້ວ ເຮົາຈະປະໄປໄດ້. ໂດຍ ໂດຍ. ນັ້ນແຫຼະ ຂ້ອຍຈຶ່ງວ່າປະໄປບໍ່ໄດ້. ເອົາ ໄວ້ຊື້ຂະໜົມກິນ. ເຈົ້າຮັ່ງເຈົ້າມີເດີ ບອກເອົານຳແມ່. ເພິ່ນພິການພີ່ນ້ອງເອີຍ. ພິການເພິ່ນແບບຢາກໃບ້ພ້ອມຫັ້ນນະ. ແບບເວົ້າກໍບໍ່ຢາກຄ່ອງເນາະ. ອັນນີ້ກໍເປັນສວນຂອງລຸງໃໝ່ພີ່ນ້ອງ ເຮືອນຊານບ້ານຊ່ອງ ພີ່ນ້ອງເອີຍ ຕາມທີ່ທຸກຄົນເຫັນເນາະ ຄວາມທຸກຄວາມຍາກ. ໂທລະສັບບໍ່ມີບໍ່? ໂທລະສັບເພິ່ນລູກເພິ່ນມາຕົວະເອົາໄປອີກກີ້ນີ້. ລູກຊາຍມາຕົວະເອົາໂທລະສັບອີກນີ້ແຫຼະ. ໂທລະສັບໃຊ້ກໍບໍ່ມີອີກ. ບໍ່ມີແຫຼະດຽວນີ້ ລູກຊາຍມາຕົວະເອົາເລີຍເດ້ຊະ. ຈະແມ່ນຄັກເນາະ. ແຕ່ກີ້ຍັງມີໂທລະສັບກໍມີ. ທີ່ລຸງເພິ່ນໂທຫາທາງບ່າວຄຳກໍໄປຢືມໂທລະສັບໝູ່ພີ່ນ້ອງເອີຍ ມາໂທ. ແມ່ນ ໂທລະສັບໃຊ້ກໍບໍ່ມີບາດເອີຍ. ອັນນີ້ກໍແມ່ນວ່າອາຊີບຂອງລຸງໃໝ່ເນາະ ເພິ່ນກໍຊິເຜົາຖ່ານພີ່ນ້ອງເອີຍ ເຜົາຖ່ານຂາຍພໍມີລາຍໄດ້ ພໍມີລາຍໄດ້ຈຸນເຈືອຄອບຄົວ ເຜົາຖ່ານເນາະ. ອັນນີ້ກໍເປັນເຕົາຖ່ານທີ່ວ່າເພິ່ນແກະ ແກະເທື່ອໜຶ່ງກໍປະມານສີ່ຫ້າສອບ ຫຼືວ່າ 10 ສອບ ປະມານນີ້ລະ ອີງຕາມໄມ້ໜ້ອຍໄມ້ຫຼາຍພີ່ນ້ອງ. ເຕົາຂີ້ເລື່ອຍ ເປັນອາຊີບທີ່ວ່າເສີມເນາະ ພໍມີລາຍໄດ້ ພໍມີລາຍໄດ້ຊື້ເຂົ້າຊື້ນ້ຳກິນພີ່ນ້ອງ. ເຮືອນຊານກໍຕາມທີ່ທຸກຄົນເຫັນຫັ້ນລະ ເປັນຝາເປັນຫຍັງກໍບໍ່ມີລະ. ເຮືອນຄົວເຮືອນໄຟກໍບໍ່ມີ ບາງເຮືອນຄົວເຮັດຢູ່ເຮັດກິນກໍໄດ້ ຖືວ່າລຳບາກເນາະ ທຸກຍາກຫຼາຍນະ. ອັນນີ້ກໍເປັນອີກເຄສໜຶ່ງເນາະ ຫຼືວ່າເປັນອີກຄອບຄົວໜຶ່ງທີ່ບ່າວຄຳມາຖ່າຍທຳມື້ນີ້ພີ່ນ້ອງ ປັນພີ່ປັນນ້ອງ ເພື່ອມີຜູ້ໃຫຍ່ໃຈດີເນາະ ທີ່ວ່າຢູ່ທາງຕ່າງປະເທດ ທີ່ວ່າຢາກຊ່ວຍເຫຼືອ ຫຼືວ່າ ຊ່ວຍເຫຼືອຄົນທຸກຍາກແດ່ ແບ່ງເບົາ ຄວາມທຸກ ເທິງທຸກເທິງຍາກ ເທິງພິການພ້ອມວ່າແນວນັ້ນນະ. ແບ່ງເບົາຄວາມທຸກຄວາມຍາກຂອງລຸງເພິ່ນເນາະ. ບໍ່ແມ່ນແຕ່ທຸກຫຼາຍໄດ໋ ເທິງພິການອີກ ເທິງລຳບາກຍາກກຳອີກ. ດອກຟືນດອກໄຟກໍບໍ່ມີ ບັດນີ້ເພິ່ນຢູ່ນຳລູກສາວ ສາວເປ້ຍ ສອງລູກສາວເພິ່ນ ລູກສາວເປັນພິການພີ່ນ້ອງເອີຍ. ຜູ້ຊາຍຍັງ ເວລາລຸງໄປເຮັດວຽກເຮັດງານກໍຕ້ອງໄດ້ພາວກັບເນາະ ເພາະວ່າເຮົາເປັນຫ່ວງລູກສາວ. ໂອ້ ລຳບາກຫຼາຍພີ່ນ້ອງ. ຄລິບນີ້ກໍປະມານນີ້ເດີພີ່ນ້ອງເນາະ ຝາກພີ່ຝາກນ້ອງເນາະ ຝາກພີ່ຝາກນ້ອງ ຝາກຜູ້ໃຫຍ່ໃຈດີໝົດສູ່ຄູ່ທຸກຄົນເນາະ. ແລ້ວກໍຂໍຂອບບຸນຂອບຄຸນທີ່ຕິດຕາມ ແລ້ວກໍເປັນກຳລັງຈິດກຳລັງໃຈໃຫ້ບ່າວຄຳມາຕະຫຼອດເນາະ. ແລ້ວຂອບໃຈເດີເນາະ ຢູ່ດີມີແຮງໝົດສູ່ຄູ່ທຸກຄົນ. ບາຍບາຍທຸກຄົນ. ໂດຍ.